ສະບາຍດີ, ນ້ອງຊື່ນາງ ອັນນາ ພາຍໄທສົງ, ລະຫັດນິສິດ 67010110144. ມື້ນີ້ຊິມາເວົ້ານິທານເລື່ອງເພງລາວທີ່ອະມະຕະທີ່ສຸດ. ເພງລາວທີ່ຂ້ອຍໄດ້ຟັງຜ່ານມາ ມີຫຼາຍບົດເພງທີ່ມ່ວນ, ຂ້ອຍຄິດວ່າເພງລາວທີ່ມ່ວນທີ່ສຸດແມ່ນເພງຍິນສະບາຍຊາວນາ ທີ່ແຕ່ງໂດຍທ່ານ ສຸບັນ ສຸວັນນະວົງ ຊຶ່ງແມ່ນທ່ານ ບົວເງິນ ຊາພູວົງ ເປັນຜູ້ຮ້ອງທຳອິດ ແລະ ຂ້ອຍຍັງເຊື່ອວ່າເປັນບົດເພງທີ່ຄົນຮູ້ຈັກຫຼາຍກວ່າໝູ່. ຂ້ອຍຄິດວ່າບົດເພງເຢັນສະບາຍຊາວນາ ເປັນເພງທີ່ອະມະຕະ ຍ້ອນວ່າມັນເວົ້າກ່ຽວກັບວິຖີຊີວິດ, ການເປັນຢູ່ ແລະ ວັດທະນະທຳຂອງຄົນລາວ. ສະນັ້ນ ມັນຈຶ່ງເປັນບົດເພງທີ່ມ່ວນທີ່ສຸດ. ນອກຈາກນັ້ນ, ບົດເພງເຢັນສະບາຍຊາວນາ ຍັງເວົ້າເຖິງອາຊີບຂອງຊາວນາ. ເມື່ອໄດ້ຍິນເພງນີ້ແລ້ວ, ຄືກັບວ່າພວກເຮົາຢືນຢູ່ກາງທົ່ງນາ. ດັ່ງນັ້ນ, ເມື່ອໄດ້ຍິນບົດເພງຈຶ່ງສະແດງເຖິງການດຳລົງຊີວິດຂອງຄົນລາວໄດ້. ຂ້ອຍຄິດວ່າຄົນລາວສ່ວນຫຼາຍເຄີຍໄດ້ຍິນເພງນີ້ ແລະ ຮ້ອງໄດ້, ເພາະວ່າເປັນບົດເພງທີ່ຮ້ອງງ່າຍ, ຄຳສັບບໍ່ຍາກ, ມີຈັງຫວະ ແລະ ທຳນອງທີ່ມ່ວນ. ນອກຈາກນີ້, ຄົນລາວຍັງໄດ້ມີຢືມໃຊ້ເພງນີ້ໃນການຟ້ອນ ເວລາມີງານລ້ຽງຕ່າງໆ ເພື່ອສະແດງເຖິງການສົ່ງເສີມການອະນຸລັກ ແລະ ການປົກປັກຮັກສາວັດທະນະທຳອັນດີງາມຂອງຊາດລາວ. ຂ້ອຍຄິດວ່າເພງນີ້ເປັນເພງທີ່ມີຢືມຢູ່ຕ່າງປະເທດ. ຍ້ອນວ່າເວລາທີ່ຄົນລາວເດີນທາງໄປຕ່າງປະເທດ, ສ່ວນຫຼາຍກໍຈະຮ້ອງເພງນີ້ເຊັ່ນດຽວກັນ. ບໍ່ພຽງແຕ່ເທົ່ານັ້ນ, ຍັງເປັນການເຜີຍແຜ່ແລກປ່ຽນວັດທະນະທຳລາວໃຫ້ຄົນຕ່າງປະເທດຮູ້ຈັກບົດເພງນີ້ຫຼາຍຂຶ້ນ, ເພາະວ່າຂ້ອຍເຫັນຄົນຕ່າງປະເທດສາມາດຮ້ອງເພງນີ້ໄດ້ ແລະ ບາງປະເທດກໍແປເໝືອນຮ້ອງເປັນພາສາຂອງເຈົ້າຂອງອີກດ້ວຍ. ສະຫຼຸບແລ້ວ, ບົດເພງເຢັນສະບາຍຊາວນາ ເປັນບົດເພງທີ່ອະມະຕະ ຍ້ອນວ່າຄົນລາວສ່ວນຫຼາຍເຄີຍເປີດຟັງ ແລະ ຮ້ອງເພງນີ້ໄດ້. ມັນເວົ້າກ່ຽວກັບຊີວິດການເປັນຢູ່ ແລະ ວັດທະນະທຳຂອງຄົນລາວ, ສາມາດເປັນບົດເພງທີ່ນຳໄປແລກປ່ຽນວັດທະນະທຳກັບຕ່າງປະເທດ. ສະນັ້ນ, ພວກເຮົາທຸກຄົນຄວນອະນຸລັກ, ປົກປັກຮັກສາ ແລະ ສົ່ງເສີມໃຫ້ນິທານນຳໃຊ້ບົດເພງນີ້ຢ່າງກວ້າງຂວາງ ທັງໃນພາຍໃນ ແລະ ຕ່າງປະເທດ. ບຸນທາດຫຼວງ. ໂອນໍ 12 ເພັງແມ່ນມື້ ສານສືບຄອງຄວາມ ນັບໜຶ່ງເປັນປາງບຸນ ສືບມານານແລ້ວ ເດີ່ນທາດຫຼວງເປັນໝ່ອງ ຊາວລາວໂຮມຮ່ວມ ບຸນທາດຫຼວງມ່ວນແມ່ນ ມີຂຶ້ນສູ່ປີ ມີຮອດການຫຼາກຫຼິ້ນຫຼາຍແບບໃນງານ ການສະແດງດີໆ ເສບງັນລຳຟ້ອນ ທັງລະຄອນນຳພ້ອມ ກາຍະສິນລຳເລື່ອງ ໃຈເບີກບານຊື່ນຊ້ອຍ ຍາມໄດ້ທ່ຽວຊົມແທ້ໃດ. ບາງຄົນຖືດອກໄມ້ ແຫ່ທຽນເປັນວົງ ຍ່າງອ້ອມອົງເຈດີ ກາບບູຊາພ້ອມ. ສະບາຍດີ.